ຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 11 ເດືອນ 2 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 15 ຂອງຄືນນີ້. ການພົບກັນລະຫວ່າງຊັນເດີແລນຈະເປີດບ້ານຕ້ອນຮັບການມາເຢືອນຂອງລິເວີພູລ. ຊັນເດີແລນເຈົ້າບ້ານຟອມໃນຊ່ວງຫຼັງຖືວ່າໃຊ້ໄດ້ ແຕ່ຍັງຄົງຂາດຄວາມສະໝ່ຳສະເໝີ ໂດຍສະເພາະເກມຮັບທີ່ຍັງຄົງມີພາດໃຫ້ເຫັນ. ສ່ວນລິເວີພູລພວກເຂົາມີຟອມການຫຼິ້ນທີ່ຄ່ອນຂ້າງນິ່ງ, ເກມບຸກມີຄວາມດຸດັນ, ຍິງໄດ້ສະໝ່ຳສະເໝີ. ແຕ່ບັນຫາຫຼັກຂອງທີມຄືການຂາດຫາຍໄປຂອງໂຊໂບດໄລທີ່ຖືກໃບແດງໃນເກມລ່າສຸດທີ່ພົບກັບແມນຊິຕີ ອາດຈະເຮັດໃຫ້ເກມຂາດຄວາມລົງໂຕໄປໄດ້. ຮູບເກມຄາດວ່າຊັນເດີແລນພວກເຂົາໜ້າຈະຖອຍໄປຕັ້ງຮັບເລິກ ແລ້ວລໍຈັງຫວະການຫຼິ້ນເກມສວນກັບ, ຫວັງໃຊ້ລູກຕັ້ງເຕະ ແລະ ຄວາມຜິດພາດຂອງແຜງຫຼັງລິເວີພູລໃນການໂຈມຕີ. ສ່ວນລິເວີພູລພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕັ້ງແຕ່ຕົ້ນເກມ ໂດຍອາໄສຄວາມໄວຈາກທາງລິມເສັ້ນ ບວກກັບການເພຣສຊິງສູງ. ຖ້າຫາກໄດ້ປະຕູແລກຂຶ້ນນຳໄດ້ໄວ, ເກມຈະເປີດທັນທີ. ລິເວີພູລເຖິງແມ້ພວກເຂົາຈະຂາດຕົວຫຼັກໄປ, ແຕ່ເບິ່ງຈາກພາບລວມໃນຕອນນີ້ ພວກເຂົາຍັງຄົງດູດີກວ່າເຈົ້າບ້ານ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລິເວີພູລຈະບຸກມາເຊືອນເອົາຊະນະຊັນເດີແລນໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສອງ ເຕະໃນເວລາ 2 ໂມງ 30 ຂອງຄືນນີ້, ການພົບກັນລະຫວ່າງແມນເຊສເຕີຊິຕີຈະເປີດບ້ານຕ້ອນຮັບການມາເຢືອນຂອງຟູແລມ. ຊິຕີພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ກຳລັງຮ້ອນແຮງ, ໂດຍສາມາດເກັບໄຊຊະນະໄດ້ສີ່ຈາກຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືຕົວຜູ້ຫຼິ້ນທີ່ມີຄວາມຫຼາກຫຼາຍ, ການຄອງບານໜຽວແໜ້ນ ແລະ ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ສ່ວນຟູແລມທີມເຢືອນ ຟອມໃນຊ່ວງຫຼັງຄ່ອນຂ້າງແກ່ງ, ແພ້ຫຼາຍເກມ, ເກມຮັບຍັງຄົງມີຊ່ອງໂຫວ່ໃຫ້ຄູ່ແຂ່ງເຈາະໄດ້ງ່າຍ. ຖ້າເບິ່ງຈາກພາບລວມໃນຕອນນີ້ຍັງຄົງເປັນເຈົ້າບ້ານຊິຕີທີ່ດູເໜືອກວ່າໃນທຸກມິຕິ. ມີໂອກາດສູງທີ່ພວກເຂົາຈະເກັບໄຊຊະນະໃນເກມນີ້ໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຊິຕີຈະເປີດບ້ານເອົາຊະນະຟູແລມໄປດ້ວຍສະກໍ 2 ປະຕູຕໍ່ 0. ມາຕອນຄູ່ທີສາມ ຍັງຢູ່ທີ່ສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງແອັດຕັນວິນລາຈະເປີດບ້ານຕ້ອນຮັບການມາເຢືອນຂອງໄບຕັນ. ວິນລາເຈົ້າບ້ານຟອມໃນຊ່ວງຫຼັງເລີ່ມມີສະດຸດໃຫ້ເຫັນ, ໂດຍສະເພາະເກມຮັບທີ່ຍັງຄົງມີຄວາມຜິດພາດ. ບັນຫາຫຼັກຂອງທີມໃນຕອນນີ້ຄືເກມບຸກທີ່ຍິງປະຕູໄດ້ຄ່ອນຂ້າງຝືດ. ສ່ວນໄບຕັນທີມເຢືອນຟອມໃນຊ່ວງຫຼັງກໍຄ່ອນຂ້າງແກ່ງ, ໂດຍເກມຮັບເສຍປະຕູງ່າຍ ແລະ ເກັບໄຊຊະນະໄດ້ຍາກ. ຮູບເກມຄາດວ່າວິນລາພວກເຂົາໜ້າຈະເພຣສຊິງໃນແດນກາງສະໜາມ, ໂຈມຕີໄວຈາກທາງລິມເສັ້ນ, ເນັ້ນການຈົບສະກໍໃນກອບເຂດໂທດ. ສ່ວນໄບຕັນຕາມສະໄຕຂອງພວກເຂົາຄືຄອງບານຕໍ່ບານສັ້ນ, ອາດຈະສ່ຽງຖືກສວນກັບ ຖ້າຫາກເສຍບານໃນແດນກາງ. ຖ້າເບິ່ງຈາກພາບລວມໃນຕອນນີ້, ຄູ່ນີ້ຖືວ່າເປັນຄູ່ທີ່ສູສີ ແລະ ໜ້າຈະວັດກັນຢູ່ທີ່ຄວາມສຽບຄົມໃນການຈົບສະກໍຂອງແດນໜ້າຈາກທັງສອງທີມ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອັດຕັນວິນລາຈະເປີດບ້ານແບ່ງແຕ້ມກັບໄບຕັນໄປດ້ວຍສະກໍ 1 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ, ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.